ສະບາຍດີເນາະ ສະບາຍດີລູກຄ້າເນາະ ລູກຄ້າ FC ໝົດທຸກຄົນເນາະ. ມື້ນີ້ກະທາງຮ້ານຊິກັບມາຣີວິວເນາະ ພໍ່ຄ້າຊິກັບມາຣີວິວເຄື່ອງໃຫ້ລູກຄ້າທັງຫຼາຍໄດ້ເບິ່ງອີກເນາະ ຊິມາແນະນຳສອງເຄື່ອງເນາະ. ກ່ອນອື່ນໝົດກໍແຈ້ງຄືເກົ່າເນາະ ຄືເກົ່າເນາະ ເຄື່ອງມັນມີເກັບປາຍທາງເນາະ ມີແຕ່ໂອນມັດຈຳ 500,000 ມັນມີເກັບປາຍທາງໃຫ້ລູກຄ້າເນາະ ໂອນມັດຈຳ 500,000 ໂຕທີ່ເຫຼືອແມ່ນເກັບປາຍທາງໃຫ້ໄດ້ເນາະ. ເຄື່ອງໄປຮອດລູກຄ້າ ກວດເຄື່ອງຄົບຊຸດເນາະ ຕາມທີ່ຕົກລົງກັນເນາະ ເຄື່ອງຕົງປົກເນາະ ເຄື່ອງຕົງປົກເນາະ ແລ້ວກໍຈຶ່ງໂອນມາເນາະ ຮັບປະກັນໃຫ້ເນາະ. ແລະ ທາງຮ້ານເຮົາກໍມີຮັບປະກັນໃຫ້ລູກຄ້າອີກເນາະ ມີຮັບປະກັນລາວ 6 ເດືອນເນາະ ລາວແມ່ນສາມາດປ່ຽນໃໝ່ໄດ້ເລີຍເນາະ. ສ່ວນເລື່ອງຕົວປືນ ເລື່ອງວາວແມ່ນຫຍັງເນາະ ແມ່ນສາມາດຮັບແປງໃຫ້ລູກຄ້າເນາະ. ຖ້າໃຊ້ໄປດົນ ມີບ່ອນເປ່ເພບໍ່ ມີບັນຫາແມ່ນຫຍັງເນາະ ທາງຮ້ານສາມາດແປງໃຫ້ໄດ້ເນາະ ຮັບປະກັນໃຫ້ເນາະ. ແລ້ວມາເຂົ້າກ່ຽວກັບຕົວປືນເລີຍເນາະ ເຂົ້າກ່ຽວກັບຕົວປືນເລີຍ. ນີ້ຈະເປັນຊຸດໂຫຼດ MC ເນາະ ຊຸດຍິງ MC ໄຊງ່ອນເນາະ ເປັນງານຫວຽດໄຊງ່ອນເນາະ ຊຸດຍິງເປັນ MC ເນາະ. ສ່ວນວາວຈະເປັນວາວ Z1000 ເນາະ ວາວ Z1000 ຫຼືວ່າວາວພັບໃນນີ້ເນາະ ວາວ Z1000 ຫຼືວາວພັບໃນ 2025 ເນາະ. ໂຕແລັກຈະເປັນແລັກປັບໃນເນາະ ປັບໃນ ແລັກປັບໃນເນາະ ແລັກປັບໃນ ວາວກາລິແກັດດຳປັບໃນເນາະ ຍິງຕົງເນາະ ລຸ້ນນີ້ເນາະ. ຖັງເປັນຖັງອາລູ 0.42 ເນາະ ຖັງອາລູ 0.42 ລາວເປັນລາວເວັບອິກເນາະ ເວັບອິກເນາະ ຍາວ 50 ເຊັນເນາະ ຍິງລູກເບີ 2 ເນາະ. ອັນນີ້ກ້ອງ ກ້ອງຈະເປັນກ້ອງມັກຄູນເນາະ ກ້ອງລຸ້ນນີ້ເປັນກ້ອງມັກຄູນເນາະ ກ້ອງມັກຄູນເນາະ 3-9 ຄູນ 40 ເນາະ. ຕົວນີ້ຈະມີໄຟໜ້າເລນເນາະ ຕົວນີ້ນະ ສາມາດເປີດໄຟໜ້າເລນໄດ້ນະ ຕົວນີ້ ກ້ອງລຸ້ນນີ້ເປີດໄຟໜ້າເລນໄດ້ນະ ຕົວນີ້ເນາະ ລຸ້ນນີ້ເປີດໄຟໜ້າເລນໄດ້ເນາະ. ກ້ອງລຸ້ນນີ້ງາມເນາະ ຍັງໃສ່ຂາຕ່ຳເນາະ ຂາກ້ອງຈະເປັນໂຕຂາຕ່ຳເນາະ ຂາຕ່ຳມັນຈະອັນນ່າ ເບິ່ງເນາະ ມັນຈະໄລຍະຫ່າງນີ້ມັນຈະບໍ່ໄດ້ຫ່າງກັນຫຼາຍເນາະ ເຮົາຍິງໄລຍະໃກ້ໄລຍະໄກມັນບໍ່ໄດ້ວິດກັນເນາະ ບໍ່ໄດ້ວິດກັນ ໄລຍະໃກ້ໄລຍະໄກກໍມັນໃກ້ຄຽງກັນເນາະ ມັນໃກ້ຄຽງກັນ ເຮົາສາມາດຍິງໄດ້ເນາະ ໄລຍະໃກ້ໄລຍະໄກເນາະ ໂດຍທີ່ມັນບໍ່ໄດ້ວິດກັນຫຼາຍເນາະ ເພາະວ່າກ້ອງມັນຈະຕິດກັບອັນນ່າລຳນີ້ເລີຍເນາະ ກ້ອງຈະຕິດກັບລຳເລີຍເນາະ ແລ້ວກໍທ້າຍມັນສາມາດພັບໄດ້ເນາະ ເບິ່ງທ້າຍເນາະ ທ້າຍມັນສາມາດພັບໄດ້ເລີຍເນາະ ພັບໄດ້ເນາະ ດຶງສັ້ນຍາວໄດ້ເນາະ ຖອດຍາວສ່ຳໃດກໍໄດ້ເນາະ ເນາະ ຕົວນີ້ເບິ່ງເນາະ ຄວາມງາມເນາະ ງານລະອຽດງາມເນາະ ງາມ ງານລະອຽດ. ສ່ວນແລັກມັນລູກຄ້າມັກແບບໃດກໍຊິຕັ້ງໃຫ້ເນາະ ມັກຈັກໂລເນາະ 10 ໂລ 11 12 13 ກໍສາມາດຕັ້ງໃຫ້ລູກຄ້າໄດ້ເລີຍເນາະ ທາງຮ້ານແມ່ນຕັ້ງໃຫ້ໄດ້ໝົດເນາະ. ເກັບສຽງຈະເປັນເຈນແທັກດຳເນາະ ຕົວນີ້ເຈນແທັກດຳເນາະ ເຈນແທັກດຳ. ສ່ວນໂຕວາວມັນກໍມີໂຕຝາປິດເນາະ ໂຕອັນຫົວຈຸກເນາະ ເອີ້ນຫົວຈຸກເນາະ ຕົວນີ້ ຫຼືຫົວສະປັບເນາະ ກໍຈະເອີ້ນໄດ້ຫຼາຍແບບເນາະ ຂຶ້ນກັບແຕ່ລະທ້ອງຖິ່ນເນາະ ກໍຈະເອີ້ນຕ່າງກັນເນາະ. ຕົວນີ້ມັນຈະມີຝາປິດອີກເນາະ ປິດເພື່ອຂີ້ເຫຍື້ອບໍ່ ຝຸ່ນບໍ່ຫຍັງບໍ່ເຂົ້າໄປເນາະ. ບລັອກນີ້ລາຄາຈະຕົກຢູ່ອັນນ່າ 6,800,000 ເນາະ 6,800,000 ໄດ້ເຄື່ອງຄົບຊຸດເລີຍເນາະ ມີທັງກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບອັນນ່າຕົວປືນແບບນີ້ເນາະ ຄົບຊຸດພ້ອມເຂົ້າປ່າເລີຍເນາະ. ຖ້າວ່າໂອນ 6,800,000 ເນາະ ເຄື່ອງໄປຮອດແລ້ວກໍມີແຕ່ໂອນຄ່າເຄື່ອງມາຄົບເນາະ ເຄື່ອງມັນສາມາດເອົາເຂົ້າປ່າໄດ້ເລີຍເນາະ ປັບໄປຕັ້ງກ້ອງແລ້ວກໍເຂົ້າປ່າເລີຍເນາະ. ມາເຂົ້າກັບອັນນ່າກະບອກຕົວທີສອງເນາະ ຈະເປັນ K2 ເນາະ ຊຸດຍິງເປັນ K2 ເນາະ K2 ໄຊງ່ອນເນາະ ເປັນງານຫວຽດເນາະ K2 ໄຊງ່ອນເນາະ ຄືວ່າເນາະ. ອັນນີ້ຈະເປັນໂຕລັອກກາຍ ເຊບກາຍເນາະ ຕົວນີ້ນະ ເຊບ ຕົວນີ້ຈະເປັນຄືນຄ້ອນ ລົດຄ້ອນເນາະ ຕົວນີ້ຄືນຄ້ອນ ລົດຄ້ອນ. ວາວກໍເປັນວາວ Z1000 ຄືກັນເນາະ ວາວ Z1000 ເນາະ ຖັງ 0.42 ເນາະ ຖັງກໍນຽນລະອຽດດີເນາະ ລະອຽດດີເນາະ. ເບື້ອງນີ້ໂຕທີ່ເປັນສີເຫຼືອງ ສີຂຽວ ສີແດງ ອັນນີ້ຈະເປັນເບື້ອງທີ່ວ່າມັນວັດລົມເນາະ ວັດລົມໃນຖັງເນາະ ວັດລົມມັນຫຼາຍສ່ຳໃດເນາະ. ສ່ວນ ສ່ວນເບື້ອງໂຕນີ້ຈະເປັນໂຕອັນແລັກເນາະ ເຮົາຈະຍິງຈັກໂລຈັກໂລນະ ເບື້ອງນີ້ນະ ເບື້ອງໂຕເປັນສີຂາວໝົດເລີຍນະ ຈະເປັນແລັກນະ ອັນນີ້ນະ ງານລະອຽດນະ ງາມເນາະ. ກ້ອງກໍຄືວ່ານະ ກ້ອງເປັນກ້ອງມັກຄູນເນາະ ມັກຄູນເນາະ ກ້ອງມັກຄູນ ມັກຄູນມີໄຟໃນເລນນະ ລຸ້ນນີ້ນະ ສາມາດປັບໄດ້ສາມສີນະ ເປັນສີຂຽວ ສີແດງເນາະ ສີຂຽວ ສີແດງ ສີດຳເນາະ ປັບໄດ້ສາມສີເນາະ ປັບໄດ້ສາມສີເນາະ ສາມາດປັບໄດ້ ຖ່າຍກໍຖ່າຍພາບໄດ້ຄືກັນເນາະ ເນາະ ປັບສັ້ນຍາວ ດຶງສັ້ນຍາວໄດ້ໝົດເນາະ ພັບໄດ້ເນາະ ມັນຈະມີອັນປັບສະປຣິງຄ້ອນໃນນີ້ນະ ສາມາດປັບໄດ້ໃນນະ ເວລາພັບຖ່າຍມັນຈະເຫັນເນາະ ມີນັອດຕົວໜຶ່ງ ເຮົາປັບສະປຣິງເນາະ ເຄັ່ງແຮງຄອຍເນາະ ຕົວນີ້ເຮົາສາມາດປັບໄດ້ເນາະ ເລົາເປັນເລົາ TK ເນາະ ເລົາ TK 10 ກຽວເນາະ ຕົວນີ້ເລົາ TK 10 ກຽວ ເປັນຂອງງານ TK ເນາະ ໂຮງງານ TK ເກັບສຽງເປັນເຈນແທກນະ ເກັບສຽງນີ້ງຽບດີນະ ດຳລວດງາມເລີຍເນາະ ມີແຕ່ກາໂຮງງານເນາະ ໂລໂກ້ຂອງມັນເນາະ ເນາະ ງາມຫຼາຍເນາະ ງານລະອຽດເນາະ ຮັບປະກັນໃຫ້ລູກຄ້າເນາະ ຮັບປະກັນໃຊ້ງານດີເນາະ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເນາະ ບອກນີ້ລາຄາ 7,800,000 ເນາະ 7,800,000 ເນາະ ໄດ້ເຄື່ອງຄົບຊຸດເລີຍເນາະ ເຄື່ອງຄົບຊຸດ ມີກ້ອງຊູມ ມີລູກປືນ ມີໂມ່ ມີຊຸດໂອລິງເນາະ ຄົບຊຸດພ້ອມເຂົ້າປ່າເລີຍເນາະ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເລີຍເນາະ ທັກມາຕາມເບີທີ່ຝາກໄວ້ເນາະ 56707295 ເນາະ 56707295 ທັກມາເລີຍເນາະ. ທາງຮ້ານເຮົາມີເຄື່ອງພ້ອມສົ່ງໃຫ້ລູກຄ້າເລີຍເນາະ.